ການປັກດຳເຂົ້ານາປີຂອງຊາວກະສິກອນທົ່ວເມືອງຊະນະສົມບູນ ເຊິ່ງປັດຈຸບັນກຳລັງຂຸ້ນຂ້ຽວຈັດຕັ້ງການປະຕິບັດຢ່າງຄຶກຄື້ນ. ຕາມການລາຍງານຂອງທ່ານ ບຸນທະວີ ບົວທອງທິບ ກຳມະການພັກເມືອງ, ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງຊະນະສົມບູນໃຫ້ຮູ້ວ່າ, ປັດຈຸບັນຊາວກະສິກອນທົ່ວເມືອງຊະນະສົມບູນ ພວມກຳລັງຂຸ້ນຂ້ຽວລົງມືປັກດຳເຂົ້ານາປີຂອງຕົນຢ່າງເປັນຂະບວນການຟົດຟື້ນ. ໂດຍສະເພາະໃນປີນີ້ ທົ່ວເມືອງແມ່ນມີເນື້ອທີ່ແຜນການຜະລິດເຂົ້ານາປີທັງໝົດ 14,613 ເຮັກຕາ, ຄາດຄະເນສະມັດຕະພາບ 4.1 ໂຕນຕໍ່ເຮັກຕາ, ຄາດຄະເນຜົນຜະລິດ 59,913 ໂຕນ. ມາຮອດປັດຈຸບັນທົ່ວເມືອງສາມາດຕົກກ້າສຳເລັດ 100%, ເຊິ່ງນຳໃຊ້ແນວພັນເຂົ້າທັງໝົດ 883.6 ໂຕນ, ສຳເລັດການໄຖນາຮຸດໃນເນື້ອທີ່ 14,194 ເຮັກຕາ ແລະ ສາມາດປັກດຳໄດ້ແລ້ວ 42%, ເທົ່າກັບເນື້ອທີ່ 5,961.48 ເຮັກຕາ ແລະ ເນື້ອທີ່ນາຫວ່ານມີ 799 ເຮັກຕາ. ສຳລັບແນວພັນເຂົ້າທີ່ນຳໃຊ້ປະກອບມີແນວພັນເຂົ້າທ່າດອກຄຳ 1, ທ່າດອກຄຳ 8, ຫອມທ່າດອກຄຳ 8, ຫອມທ່າດອກຄຳ 16, ຫອມພົນງາມ 7, ພົນງາມ 5, ພົນງາມ 7, ທ່າສະໂນ 8, ທ່າສະໂນ 11 ແລະ ແນວພັນເຂົ້າວຽງຈັນ 450. ເຊິ່ງຄາດຄະເນການປັກດຳແມ່ນຈະໃຫ້ສຳເລັດໃນລະຫວ່າງທ້າຍເດືອນກໍລະກົດປີນີ້. ທ່ານຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງໃຫ້ຮູ້ຕື່ມອີກວ່າ, ເພື່ອຊຸກຍູ້ຂະບວນການຜະລິດເຂົ້ານາປີຂອງພໍ່ແມ່ປະຊາຊົນໃນລະດູຝົນ, ທາງຕົ້ນຫ້ອງການກະສິກຳ ແລະ ປ່າໄມ້ ໄດ້ຈັດສົ່ງພະນັກງານວິຊາການລົງປະຈຳແຕ່ລະກຸ່ມບ້ານພາຍໃນເມືອງ ເພື່ອຊຸກຍູ້ຕິດຕາມສະພາບການຜະລິດ ແລະ ການລະບາດຂອງພະຍາດສັດຕູພືດ. ຄຽງຄູ່ກັນນັ້ນຍັງໄດ້ສົມທົບກັບບໍລິສັດລາວ ອອແກນິກເນເຈີ ການຄ້າ ເພື່ອເຄື່ອນໄຫວລົງໂຄສະນາເຜີຍແຜ່ກວດກາສະພາບດິນ ແລະ ແນະນຳວິທີການແກ້ໄຂບັນຫາພະຍາດລະບາດກ່ຽວກັບພືດ, ວິທີການເຮັດຝຸ່ນໝັກເພື່ອນຳໃຊ້ເອງ ແລະ ອື່ນໆ. ສຳລັບມາດຕະການຕ້ານແລ້ງຕ້ານຖ້ວມ ເພື່ອຮັບມືກັບການປ່ຽນແປງຂອງສະພາບດິນຟ້າອາກາດທີ່ອາດຈະເກີດຂຶ້ນໃນຕໍ່ໜ້າ, ປັດຈຸບັນທາງຫ້ອງການກະສິກຳ ແລະ ປ່າໄມ້ເມືອງ ໄດ້ກະກຽມບັນດາໂຄງການຊົນລະປະທານທີ່ມີຢູ່, ຊຸກຍູ້ໃຫ້ພໍ່ແມ່ປະຊາຊົນກະກຽມແນວພັນເຂົ້າໃຫ້ພຽງພໍ. ຖືວ່າການຜະລິດນາປີປີນີ້ນີ້ແມ່ນກະສິກອນພວກເຮົາແມ່ນຂຸ້ນຂ້ຽວແນ່ເນາະ, ເອົາໃຈໃສ່ເຮັດການຜະລິດຢ່າງເປັນຂະບວນຟົດຟື້ນເນາະ. ໃນນັ້ນກໍແມ່ນໄດ້ສຸມໃສ່ການຜະລິດຢູ່ໃນເນື້ອທີ່ 14,613 ເຮັກຕາເນາະ, ຄາດຄະເນວ່າສະມັດຕະພາບປີນີ້ກໍແມ່ນຢູ່ໃນລະດັບ 4.1 ໂຕນຕໍ່ເຮັກຕາເນາະ, ຜົນຜະລິດກໍຢູ່ 59,913 ໂຕນ. ມາຮອດປັດຈຸບັນນີ້ນີ້ ເຫັນວ່າການຕົກກ້າ ແລະ ໄຖຮຸດນີ້ສຳເລັດນະ ໃນເນື້ອທີ່ 14,194 ເຮັກຕາ ແລ້ວກໍປັກດຳ ບ່ອນທີ່ມີເງື່ອນໄຂກໍຖືວ່າປັກດຳແລ້ວຈຳນວນໜຶ່ງ. ສະເລ່ຍໃນຕົວເມືອງ ການປັກດຳມາຮອດປັດຈຸບັນນີ້ແມ່ນສຳເລັດຢູ່ 42% ຂອງເນື້ອທີ່ທັງໝົດເນາະ.